ມື້ນີ້ວັນເສົາ ວັນທີ 5 ເດືອນເມສາ 2025 ມາຢ້ຽມຢາມເຮືອນນ້ອງສາວຢູ່ເມືອງຊະນະສົມບູນ ແຂວງຈຳປາສັກ. ຂະນະນີ້ກໍປະມານເວລາ 10 ໂມງກວ່າໆ ພ້ອມກັບລົດຄູ່ໃຈ ອີເຖົ້າເຝົ້າເຮືອນ ມາຮອດມາເຖິງເສີຍມື້ນີ້. ມີຕົ້ນດອກໄມ້ຫຼາຍໆຕົ້ນທີ່ເພິ່ນປູກ ກໍເຫັນວ່າງາມ. ນອກຈາກຕົ້ນໄມ້ກໍຍັງມີຕົ້ນໝາກພິກ ຜັກສະຫຼັດ ທີ່ເພິ່ນປູກໄວ້ກິນ ເພື່ອບໍ່ໄດ້ອອກຕະຫຼາດເນາະ. ເອີ້ນວ່າສວນຄົວກັບເຮືອນເນາະ. ນີ້ໜ້າເຮືອນເພິ່ນກໍມີຫຼາຍໆ ມີຜັກບົ່ວ ຜັກຫອມຫໍ່ຕ່າງໆ ທີ່ເພິ່ນປູກ ແລ້ວກໍຜັກກາດ ໃຊ້ໄວ້ກິນ ຖືວ່າປອດສານພິດ. ເຮືອນເພິ່ນທີ່ກຳລັງສ້າງ ທີ່ສ້າງມາໄດ້ 8 9 ປີ 10 ປີ ບໍ່ທັນໄດ້ໂບກ ແຕ່ວ່າຊິໄດ້ໂບກຕໍ່ໄປນີ້ແຫຼະ. ນີ້ຄືປູນທີ່ກະກຽມໄວ້ເທເຮືອນ ພັກຜ່ອນ ບ່ອນກິນເຂົ້າ ບ່ອນນັ່ງພັກຜ່ອນສະບາຍ ມີໂຕະມີຕັ່ງ. ສວນດອກໄມ້ ດອກໄມ້ປະດັບປະດາ. ນີ້ຄືຜູ້ທີ່ຄິດຮອດເຮືອນ ຢາກເມືອເຮືອນ ຢາກເມືອເຮືອນແຮງ. ເຮືອນເພິ່ນຢູ່ບ້ານພຸ້ນແຫຼະ ບ້ານໄຊລະບຳພຸ້ນ. ຄິດຮອດພໍ່ໃຫຍ່ຢູ່ທາງເຮືອນ ພໍ່ໃຫຍ່ຢູ່ຜູ້ດຽວ ມາເບິ່ງລູກຊາຍຜູ້ກະໂລຢູ່ເຮືອນ. ຄືອາຫານຕອນທ່ຽງມື້ນີ້ເນາະ ມີເປັດ ມີຫູໝູນຳພ້ອມ ໝູ ແລ້ວກໍໄສ້ໝູ ຕຽມໄວ້ນີ້ປະມານຢູ່ 3 ໂລ. ຄືນີ້ເຈົ້າຂອງເຮືອນ ນີ້ຄືເດີນທາງມາຈາກບ້ານເດື່ອ ທີ່ມາເຮັດອາຫານໃຫ້ກິນ. ນີ້ທາງຂຶ້ນເຮືອນເພິ່ນມີຂັ້ນໄດ ຊິຕົກແຕ່ງເນາະ. ຂອງເຮືອນກຳລັງສົມປູນທີ່ຈະໄປເທ ປູກະໂລ. ນີ້ກະໂລທີ່ກຳລັງປູແລ້ວໃໝ່ໆ. ເຂົ້າໄປເບິ່ງທາງດ້ານໃນເຮືອນ ໃນເຮືອນເທແລ້ວແຕ່ບໍ່ທັນໄດ້ທາສີ. ນີ້ເພິ່ນເຈາະຫ້ອງໃໝ່ເຮັດ ນີ້ຊ່າງມາຈາກບ້ານເດື່ອ ຊ່າງມາຈາກບ້ານເດື່ອ ໂລ ຊ່າງຂຽວ ເດີນທາງມາຈາກບ້ານພຸ້ນແຫຼະ ບ້ານແຊລະບຳ ເມືອງຊະນະສົມບູນເນາະ. ເພິ່ນປູໄດ້ຫຼາຍຫ້ອງແລ້ວ ເຊົ້ານີ້ເພິ່ນວ່າສີມືນີ້ລະອຽດເນາະ. ນີ້ເຄື່ອງສຽງຂອງເພິ່ນ ຟັງເພງໄປນຳ ແລ້ວກະປູກະໂລກັນໄປນຳ. ໃນຫ້ອງນີ້ກໍມີຫິ້ງບູຊາເນາະ ມີພະພຸດທະຮູບ. ຫຼັງເຮືອນເພິ່ນກໍຊິມີກົກໝາກແຂ້ງ ກົກໝາກແຂ້ງ ມີລົກໄກ່. ກັບເຂົ້າມາທີ່ຊ່າງ ຊ່າງກຳລັງເຮັດເນາະ. ຊ່າງບໍ່ໄດ້ຮຽນມາຈາກໃສ ແຕ່ວ່າເຮັດຕົວຈິງເກັ່ງຫຼາຍ. ຄອກໄກ່ ແລ້ວກະຂ້າງຜັກ ແລ້ວກະມີຕົ້ນໝາກພ້າວ. ຂະນະນີ້ຕົ້ນໝາກພ້າວກຳລັງເປັນດອກເນາະ. ມີຕົ້ນຂາມ ອັນນີ້ທາງຫຼັງເຮືອນ ທາງຂ້າງເຮືອນເພິ່ນ ມີຕົ້ນໝາກມ່ວງ. ມື້ນີ້ວັນເສົາ ວັນເສົາ ວັນທີ 5 ເດືອນເມສາ 2025 ມາທ່ອງທ່ຽວທາງເມືອງຊະນະສົມບູນ. ອັນນີ້ບ້ານຊອນຜາກເດີ ບ້ານຊອນຜາກ ເມືອງຊະນະສົມບູນ ຫຼັກ 24 ນີ້ລະ. ຫ້ອງນີ້ນີ້ຖືວ່າທາສີແລ້ວ ໃສ່ເພດານແລ້ວ ແລ້ວເພິ່ນວ່າມັນບໍ່ຢາກງາມປານໃດ ເລີຍໃສ່ວົງກົບໃໝ່ ໃສ່ວົງກົບໃໝ່ໂດຍຊ່າງມາຈາກບ້ານເດື່ອເນາະ. ນີ້ກຳລັງປັບປຸງໃໝ່ໃຫ້ມັນງົດງາມ. ນີ້ເຈົ້າຂອງເຮືອນກຳລັງຂົນປູນເຂົ້າໄປເພື່ອຊິປູກະໂລ ທາງຫຼັກ 24. ທາງເຮືອນ ໜ້າເຮືອນນີ້ກໍແມ່ນຖະໜົນຫົນທາງພຸ້ນແຫຼະ ໄປວັດອາຈານຄຳພັດ. ມັນກໍມີບ້ານຫຼາຍໆບ້ານເນາະ ບ້ານສີທວນ. ເຮືອນກໍຖືວ່າຢູ່ໜ້າທາງ ແຄມທາງແດງ ບໍ່ທັນໄດ້ປູ. ໄປເກັບຜັກເກັບຫຍ້າ ຜັກປູກເອງ ປອດສານພິດສານເຄມີ. ນີ້ນ້ຳໂປ້ມ ນ້ຳຢູ່ນີ້ກໍສະອາດ. ນີ້ກໍຄືເຮືອນເພິ່ນ ຖ່າຍເບິ່ງແບບງາມໆ. ເຖົ້າຂອງຂ້າພະເຈົ້າເອງ ເດີນທາງມາຈາກນະຄອນປາກເຊ ໃຊ້ເພິ່ນນີ້ແຫຼະ ມາຫຼາຍປີແລ້ວ. ຄຳຄູນ ຕັ້ງຄົວເປັດ ເປັດນີ້ ເປັດເອົາມາແຕ່ບ້ານເດື່ອເດ້ ເປັດນີ້ ຄາບທ່ຽງມື້ນີ້ແຫຼະ ຄາບທ່ຽງເພນມື້ນີ້ແຫຼະ. ມີຫູໝູ ມີເປັດ ເອົາ ຈົບ. ຊິໃຫ້ທຸກທ່ານໄດ້ເບິ່ງ ມາເບິ່ງຊີວິດຂອງຊົນນະບົດຊາວເມືອງຊະນະສົມບູນ.